ບໍ່ເຈັບ ເຈັບເບື້ອງດຽວ. ແລ້ວເພິ່ນກໍທາຢາໃຫ້ ແລ້ວກໍຕິດແຜ່ນອີ່ຫຍັງໃນຫຼັງນີ້ເນາະ ເພິ່ນຕິດໄວ້ກໍຮູ້ສຶກວ່າໄຄແດ່ ແຕ່ກໍຟັງເບິ່ງມື້ແລງວ່າມັນຊິເປັນຈັ່ງໃດທຸກຄົນ. ເພິ່ນກໍວາງຢາໃຫ້ ສັກຢາໄປສອງເຂັມ ວາງຢາໃຫ້ ແລ້ວເພິ່ນກໍວ່າໃຫ້ກິນນ້ຳ ເພິ່ນກໍຖາມວ່າກິນນ້ຳຫຼາຍຢູ່ບໍ່ ເພາະວ່າເພິ່ນແນະນຳໃຫ້ກິນນ້ຳຫຼາຍ ກໍຄືເຮົາບໍ່ໄດ້ຄ່ອຍກິນນ້ຳເນາະທຸກຄົນ ບໍ່ໄດ້ຄ່ອຍກິນແລ້ວແຫຼະ ຢາກຈັ່ງກິນຫັ້ນນະ. ເຮົາເປັນຄົນກິນນ້ຳບໍ່ຫຼາຍ ເພິ່ນກໍແນະນຳວ່າໃຫ້ກິນນ້ຳຫຼາຍໆ. ແລ້ວເພິ່ນກໍວາງຢາໃຫ້ ສີ່ຢ່າງຫຼືຫ້າຢ່າງນີ້ແຫຼະ ຢາຫ້າຢ່າງເນາະ ກິນກ່ອນອາຫານ ຫຼັງອາຫານ. ເພິ່ນວາງຢາໃຫ້ ສັກຢາໃຫ້ ແລ້ວກໍແປະແຜ່ນອີ່ຫຍັງ ແຜ່ນແກ້ອັກເສບອີ່ຫຍັງ ກໍແນວທາເນາະ. ເພາະວ່າເຮົາກວດຢູ່ຄລີນິກ ເຮົາບໍ່ໄດ້ເຂົ້າໂຮງໝໍ ກໍເສຍແພງຢູ່ທຸກຄົນ ເສຍແພງກວ່າເຂົ້າໂຮງໝໍເນາະ. ໃບເອັກຊະເຣກໍຢູ່ໃນພຸ້ນເນາະ ບໍ່ໄດ້ເອົາອອກມາ ເອັກໂກຫັ້ນນະ. ເຮົາເຄີຍເປັນ ຄືລົດອອກໄປມັນສັ່ນ ລົດສະທ້ອນກໍຊິເປັນຕົວອື່ນລະເຈັບອີ່ຫຼີ ເຈັບ. ທຸກຄົນ ມືດຕື້ໆເລີຍ ພຸ້ນ ພາບທັກທາຍສະບາຍດີເນາະ ມືດຕື້ໆເລີຍທຸກຄົນ. ຝົນຕົກເນາະ ຕົກຕັ້ງແຕ່ເຊົ້າ ຍັງບໍ່ເຊົາຢູ່ຕອນນີ້ ຕົກແທ້ຕົກວ່າ. ຕອນນີ້ກະມາພົບມາພໍ້ກັບເຮົາຊ່ວງ 2-3 ໂມງເນາະ 3 ໂມງແລງ ວ່າຊິໄປຫາທາງນ້ອງຕົ້ນກ້າ ຊິເອີ້ນເພິ່ນມາຫຼິ້ນ ບໍ່ໄດ້ ລໍຝົນເຊົາເທື່ອໃດກໍບໍ່ເຊົາຈັກເທື່ອທຸກຄົນ ຕົກເປັນມື້ເລີຍນີ້. ຕອນເຮົາກໍຢູ່ທາງໜ້າເຮືອນໜ້າຊານເນາະ ຢູ່ກັບລູກນ້ອງ. ຝົນຕົກແຮງ ຈວາກຈວາກ ໜ້າເຮືອນໜ້າຊານຂອງເຮົາເອງ. ມີຟ້າດັງ ແຕ່ບໍ່ມີລົມເນາະ. ຜູ້ຊິໄດ້ຍິນສຽງເຮົາຫຼືບໍ່ທຸກຄົນ? ໜ້າຊານເນາະ ມີແນວຊິມາເລົ່າ ມາເວົ້າເນາະທຸກຄົນ. ກໍຄືມື້ວານນີ້ນະທຸກຄົນ ຢາກເຮົາວ່າ ເຮົາໄປນາເນາະ ຕອນເຊົ້ານະ ເຈັບແອວທຸກຄົນ. ຊິມາເລົ່າເລື່ອງເຈັບແອວ ມື້ວານນີ້ນະ ປະມານ 2-3 ໂມງເຊົ້ານີ້ແຫຼະ ຮູ້ສຶກວ່າເຈັບແອວຫັ້ນນະ ຕອນເຊົ້າ. ພໍສາຍໆ 5-6 ໂມງແລ້ວກໍໄຄແດ່ ເຈັບແອວຫັ້ນນະ ເຈັບແທ້ເຈັບວ່າເລີຍທຸກຄົນ. ແລ້ວກໍເຊົາ ສາຍໆແລ້ວກໍເຊົາ ແລ້ວກໍ ແຕ່ກໍເວລາລົດສະທ້ອນອີ່ຫຍັງກໍຍັງເຈັບຢູ່ແອວ ແລ້ວກໍໄດ້ໄປນາກໍໄດ້ ແຕ່ຢູ່ປົກກະຕິນຳບໍ່ໄດ້ເຈັບ ກໍໄປນາອີ່ຫຍັງມາ ຈົນມື້ຄືນນີ້ ມື້ຄືນນີ້ຕອນແລງ 5-6 ໂມງນີ້ກໍບໍ່ເຈັບໃດ ປະມານ 8 ໂມງ 9 ໂມງ ເຈັບມື້ຄືນນີ້ ອໍ ເຈັບແທ້ເຈັບວ່າ ເຮົາຈົນນອນບໍ່ໄດ້ ມື້ຄືນນີ້ບໍ່ໄດ້ນອນເລີຍ ຕີງຄີງກໍບໍ່ໄດ້ ຕີງຄີງກໍເຈັບ ເຈັບແຮງອີ່ຫຼີໃດ ມັນເຈັບທຳມະດາ ຈົນແບບເຮົາຈົນຊິໄຫ້ພຸ້ນລະ ເຈັບອີ່ຫຼີ ເຈັບແອວເບື້ອງດຽວ ເບື້ອງໜຶ່ງບໍ່ໄດ້ເຈັບ ນອນເມື່ອ ນອນເມື່ອ ມັນນອນບໍ່ຫຼັບ ມັນເຈັບ. ໄປເອົານ້ຳເຢັນມາປະກົບ ເພາະວ່າຕູ້ເຢັນເຮົາມັນບໍ່ໄດ້ແຂງເດ້ ມີແຕ່ນ້ຳເຢັນ ກໍບໍ່ເຊົາ ເຈັບອີ່ຫຼີ ເຈັບອີ່ຫຼີ ຕີງຄີງກໍເຈັບປາບໆເນາະ. ເຮັດແນວໃດເດ້ວະ ກາງຄືນໄປທາງໃດກໍບໍ່ເປັນ ມັນເຈັບແຮງ ເພາະວ່າກາງເວັນບໍ່ໄດ້ເຈັບ ມາເຈັບເອົາມື້ຄືນນີ້ໜັກອີ່ຫຼີ ຈົນບໍ່ໄດ້ນອນ ຫົວເມື່ອ ຈົນເມື່ອ ຫົວເມື່ອ ມັນນອນບໍ່ໄດ້ ມັນເຈັບຫັ້ນນະ ກໍໂອ້ຍ ອົດເອົາໃຫ້ມັນຮອດມື້ອື່ນເຊົ້າອະ. ຂໍໂທດນຳ ທ່ຽວລຸກໄປຖ່າຍນະ ກໍທ່ຽວແທ້ທ່ຽວວ່າ ຖ່າຍເບົາ ເຮົາກໍເຈັບ ຄັນເຮົາຢາກຍ່າງ ມັນເຈັບນະ ກໍນອນນີ້ກໍພິກໄປທາງໃດກໍເຈັບ ນອນເຕັງກໍເຈັບ ນອນຕະແຄງກໍເຈັບ ນອນຍາກຫັ້ນແຫຼະ ຄືແບບເຮົາຢູ່ບໍ່ມ່ວນຫັ້ນແຫຼະເນາະ ຢາກໄຫ້ຢາກຫົວຢູ່ແລ້ວເຈົ້າຂອງກໍໄດ້ ເຈັບ. ບາດນີ້ ມາຕື່ນສາມສີ່ເທື່ອພຸ້ນແຫຼະ ລຸກໄປຖ່າຍນຳ ບັດນີ້ຕອນສາຍໆ 3-4 ໂມງກໍຍັງເຈັບຢູ່ ບັດມາ 5-6 ໂມງແລ້ວ ບັດ 5-6 ໂມງມັນບໍ່ເຈັບທຸກຄົນ ນອນເຕັງກໍບໍ່ເຈັບ ພໍຍາມລຸກຢາກເຈັບຈັກໜ້ອຍ. ທີແລກເອງວ່າຊິໄປກວດບໍ່ ວ່າຄິດແຕ່ກາງຄືນເອົາໄວ້ບໍ່ໄດ້ວ່າ ຢ້ານມັນເຈັບອີກມື້ໜ້າ ບັດກາງເວັນບັດນີ້ນະ ພໍຢູ່ຟັງເບິ່ງມື້ແລງຊິເປັນຈັ່ງໃດ ແລ້ວກະບັດຄິດໄປຄິດມາ ນອນ 7 ໂມງປາຍແຫຼະ ແລ້ວກໍນອນພິກປິ່ນໄປພິກປິ່ນມາ ແຕ່ກໍລຸກໄປຫຍັງມາແລ້ວ ໄປກິນເຂົ້າກິນນ້ຳ ບໍ່ໄດ້ກິນເຂົ້າ ຂຶ້ນມາແຕ່ດົງເຫັນ ຈັ່ງໄດ້ກິນເຂົ້າ ນອນຟັງອາການຫັ້ນແຫຼະ ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ອົດວ່າ 7 ໂມງປາຍ ນ້ຳອາບນາຍຕັດສິນໃຈໄປກວດເນາະທຸກຄົນ ຄືໄປຫາໝໍຫັ້ນແຫຼະ ກໍໄປກວດ ໃຫ້ເພິ່ນເອັກຊະເລ ໄປກວດອີ່ຫຍັງໃຫ້ ເລົ່າອາການໃຫ້ເພິ່ນຟັງຫັ້ນແຫຼະ ກໍຄືເພິ່ນວ່າເປັນອີ່ຫຍັງ ໝາກໄຂ່ຫຼັງອັກເສບເນາະ ເປັນໝົດສອງຂ້າງເລີຍ. ເພິ່ນກໍຖາມວ່າເຮັດວຽກໜັກບໍ່ ອີ່ຫຍັງແບບນີ້ນະ ຊ່ວງນີ້ນະ ກໍຄືວ່າບໍ່ໄດ້ເຮັດວຽກອີ່ຫຍັງ ບໍ່ໄດ້ເຮັດວຽກໜັກນະວ່າ ນາກໍຍັງບໍ່ທັນໄດ້ດຳວ່າ ຄືວ່າແລ້ວມັນເປັນ ມັນເປັນເນາະ ເຈັບແທ້ເຈັບວ່າ ໄປກວດແລ້ວເພິ່ນກໍວ່າເປັນໝາກໄຂ່ຫຼັງອັກເສບ ອັກເສບມັນສອງເບື້ອງເລີຍວ່າ ແຕ່ເບື້ອງໜຶ່ງບໍ່ເຈັບ ເຈັບເບື້ອງດຽວ ແລ້ວເພິ່ນກໍທາຢາໃຫ້ ແລ້ວກໍຕິດແຜ່ນອີ່ຫຍັງໃນຫຼັງນີ້ເນາະ ເພິ່ນຕິດໄວ້ກໍຮູ້ສຶກວ່າໄຄແດ່ ແຕ່ກໍຟັງເບິ່ງມື້ແລງວ່າມັນຊິເປັນຈັ່ງໃດທຸກຄົນ ເພິ່ນກໍວາງຢາໃຫ້ ສັກຢາໄປສອງເຂັມ ວາງຢາໃຫ້ ແລ້ວເພິ່ນກໍວ່າໃຫ້ກິນນ້ຳ ເພິ່ນກໍຖາມວ່າກິນນ້ຳຫຼາຍຢູ່ບໍ່ ເພາະວ່າເພິ່ນແນະນຳໃຫ້ກິນນ້ຳຫຼາຍ ກໍຄືເຮົາບໍ່ໄດ້ຄ່ອຍກິນນ້ຳເນາະທຸກຄົນ ບໍ່ໄດ້ຄ່ອຍກິນແລ້ວແຫຼະ ຢາກຈັ່ງກິນຫັ້ນນະ ເຮົາເປັນຄົນກິນນ້ຳບໍ່ຫຼາຍ ເພິ່ນກໍແນະນຳວ່າໃຫ້ກິນນ້ຳຫຼາຍໆ ແລ້ວເພິ່ນກໍວາງຢາໃຫ້ ສີ່ຢ່າງຫຼືຫ້າຢ່າງນີ້ແຫຼະ ຢາຫ້າຢ່າງເນາະ ກິນກ່ອນອາຫານ ຫຼັງອາຫານ. ເພິ່ນວາງຢາໃຫ້ ສັກຢາໃຫ້ ແລ້ວກໍແປະແຜ່ນອີ່ຫຍັງ ແຜ່ນແກ້ອັກເສບອີ່ຫຍັງ ກໍແນວທາເນາະ ເພາະວ່າເຮົາກວດຢູ່ຄລີນິກ ເຮົາບໍ່ໄດ້ເຂົ້າໂຮງໝໍ ກໍເສຍແພງຢູ່ທຸກຄົນ ເສຍແພງກວ່າເຂົ້າໂຮງໝໍເນາະ ໃບເອັກຊະເລກໍຢູ່ໃນພຸ້ນເນາະ ບໍ່ໄດ້ເອົາອອກມາ ເອັກໂກຫັ້ນນະ ເຮົາບໍ່ເຄີຍເປັນ ຄືລົດອອກໄປມັນສັ່ນ ລົດສະທ້ອນກໍຊິເປັນຕົວອື່ນລະເຈັບອີ່ຫຼີ ເຈັບ ເຈັບເບື້ອງດຽວ ແອວກໍໄດ້ ປານອັກເສບ ອັກເສບມາສອງເບື້ອງ ໄຂ່ຫຼັງອັກເສບ ເຄີຍຮູ້ເຄີຍເຫັນ ເຈັບແທ້ເຈັບວ່າ ເມື່ອຄືນເປັນຄັ້ງແລກ ຂຶ້ນລົດໄປກໍເປັນວ່າ ເອີຍ ມັນເຈັບ ເປັນແທ້ວ່າຊິອົດບໍ່ໄດ້ ແຕ່ກໍອົດເອົາ ມັນເດິກຫັ້ນນະ ເມື່ອຄືນ ຄັນອົດໃຫ້ບໍ່ໄດ້ ມັນເຈັບອີ່ຫຼີເດ້ທຸກຄົນ ເປັນແອວ ນອນເຕັງກໍບໍ່ໄດ້ ນອນຕະແຄງກໍບໍ່ໄດ້ ມັນນອນບໍ່ຄັກອະໄລແນວໃດກໍໄດ້ ຕັດສິນໃຈໄປກວດມື້ເຊົ້າ ແຕ່ເຮົາກວດຢູ່ຄລີນິກເນາະ ເຮົາບໍ່ໄດ້ເຂົ້າໂຮງໝໍ ເລີຍເສຍແພງແດ່ ແລ້ວກໍມັນຊິໄວຫັ້ນນະ ແລ້ວກະກວດ ໄດ້ຢາມາກິນມາທາ ແລ້ວກະກາງເວັນນີ້ໄຄຢູ່ ເພາະວ່າມື້ວານນີ້ກາງເວັນມັນບໍ່ໄດ້ເຈັບ ກໍຟັງເບິ່ງມື້ແລງເນາະ ມື້ແລງມັນຊິເຈັບບໍ່ ເພິ່ນວ່າເຈັບແລ້ວກໍກິນຢາ ແລ້ວກໍເອົານ້ຳແຂງປະກົບ ເອົານ້ຳແຂງປະກົບ ຖ້າວ່າກິນຢາຊຸດນີ້ໝົດ ມັນບໍ່ເຊົາກໍໃຫ້ໄປຫາໝໍໃໝ່ຫັ້ນນະ ໄປຟັງເບິ່ງເປັນຈັ່ງໃດ ເພິ່ນກໍວ່າບໍ່ໃຫ້ເຮັດວຽກໜັກເດີ ອີ່ຫຍັງແບບນີ້ນະ ຊ່ວງນີ້ກໍບໍ່ໄດ້ໜັກດອກເນາະ ຊິໄປດຳນາເທົ່ານັ້ນແຫຼະ ບໍ່ໄດ້ໜັກດອກ ດຳນາ ລູກກ້າ ມັນເຈັບ ປ້າ ທໍລະມານເລີຍເມື່ອຄືນນີ້ ຢາກໄຫ້ຢາກຫົວຊື່ຜູ້ດຽວເລີຍ ເຈັບ ບໍ່ເຄີຍຮູ້ເຄີຍເຫັນ ແມ່ເດັກນ້ອຍ ໂອ້ຍ ຂະໜາດເຮົາຜູ້ໃຫຍ່ກໍເກືອບຊິອົດບໍ່ໄດ້ແລ້ວ ແຕ່ກໍມັນເຈັບ ຊິໄຫ້ແຫຼະ ຄ້າງຢູ່ແລ້ວ ຢູ່ຜູ້ດຽວກໍໄດ້ ເຄີຍເປັນເອງ ກໍຢ້ານເປັນແນວອື່ນພຸ້ນແຫຼະ ເຈັບອີ່ຫຼີ ເຈັບອີ່ຫຼີ ກາງເວັນມັນບໍ່ເຈັບ ມາເຈັບຕອນກາງຄືນ ໝົດຄືນ ບໍ່ໄດ້ນອນ ມານອນໄດ້ຕອນເຊົ້າ ຕອນ 5 ໂມງ 6 ໂມງ 6 ໂມງເຄິ່ງລະຕື່ນ ເພື່ອຊິໄປຫາໝໍຫັ້ນແຫຼະ. ເພາະວ່າຢ້ານເຈັບອີກມື້ແລງ ຖ້າເບິ່ງ ກິນຢາກັບສັກຢາເຂົາແລ້ວ ຢາເພິ່ນສັກໃຫ້ກໍເຈັບ ເຈັບເນາະ ຈົນປິດໜ້າເອົາ ໝໍເພິ່ນວ່າ ເປັນຫຍັງຄືປິດໜ້າ ເຈັບ ບໍ່ຄືບໍ່ປິດກົ້ນໄວ້ລະ ໝໍເພິ່ນສັກໃສ່ກະໂພກເດ້ ໝໍຜູ້ຍິງດອກ. ແລ້ວກະມັນເຈັບ ຢາກໍໄດ້ ປວດໄປຫຍັງ ນີ້ແຫຼະ ມາກໍຄຶ້ມຟ້າຄຶ້ມຝົນ ມາເປັນກໍຊິຊ່ວງເຮັດວຽກເຮັດງານ ຊິລົງໄຮ່ລົງນາ ຊິໄດ້ໄປດຳນາຊ່ອຍເພິ່ນອີກເນາະ ນາເອງເດີ ຍັງບໍ່ທັນໄດ້ດຳ ດຳນາຊ່ອຍເພິ່ນອີກ. ຄຳເຈັບແບບນີ້ສຸຄູ ໄປດຳນາກັນເນາະ ຖ້າເບິ່ງກິນຢາເຂົ້າໄປ ມັນຊິເປັນຈັ່ງໃດທຸກຄົນ. ຊິໄປເອໂກ ລໍເບິ່ງເນາະ. ນີ້ລະທຸກຄົນ ສຳລັບຄລິບນີ້ກໍປະມານນີ້ແຫຼະເນາະ ຊິຂໍໂຕຈົບຄລິບພຽງເທົ່ານີ້ ກໍຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງເຮົາທຳຄລິບຕໍ່ໄປນີ້ເດີເນາະ. ຖ້າທາງເຮົາວ່າແມ່ນປະການໃດບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆ. ກ່ອນອື່ນໝົດກໍຝາກພໍ່ແມ່ພີ່ນ້ອງເບິ່ງໂຄສະນາໃຫ້ແດ່ເດີ.